ສະບາຍດີຍາມເຊົ້າທຸກຄົນ ໃນມື້ວັນເສົາ ວັນທີ 30 ເນາະ ວັນຢຸດ ເປັນວັນສິ້ນເດືອນເນາະ ໃກ້ຊິເບິດເດືອນແຫຼະ ຊິເບິດເດືອນຂອງເດືອນພຶດສະພາທຸກຄົນ. ມື້ຄືນນີ້ບ້ານພີ່ໆ FC ຝົນຕົກບໍ່? ສ່ວນບ້ານນ້ອງປຶ້ມແມ່ນຈະຕົກຕອນເຊົ້າເນາະ 3 ໂມງເຊົ້າ ມື້ເຊົ້າທຸກຄົນ ຕື່ນມາກະດິນຊຸ່ມເບິດເລີຍ. ມື້ນີ້ນ້ອງປຶ້ມກໍໄດ້ຕຽມຕົວແຕ່ເຊົ້າທຸກຄົນ ເພາະວ່າຈະເດີນທາງໄປໃນຕົວເມືອງ ຈະພາທຸກຄົນໄປທ່ຽວຕົວເມືອງນະຄອນໄກສອນ ຫຼືວ່າຕົວເມືອງໃຫຍ່ຂອງແຂວງສະຫວັນນະເຂດເນາະທຸກຄົນ. ສ່ວນຫຼາຍເຮົາຊິເອີ້ນວ່າໄປສະຫວັນ ເພາະວ່ານ້ອງປຶ້ມມັນຢູ່ນອກເມືອງອອກມາເນາະ ແຍກເມືອງຕ່າງ ກໍເລີຍວ່າຊິໄປນະຄອນໄກສອນ ເພາະວ່ານ້ອງປຶ້ມຈະໄປຫາໝໍເນາະ ຫາໝໍແຂ້ວ ກໍເລີຍວ່າຊິພາທຸກຄົນໄປຕົວເມືອງນຳກັນ ແຕ່ວ່າຈະຢູ່ຄລິບຍາວເນາະທຸກຄົນ ໄປສະຫວັນນຳກັນເດີ. ບໍ່ລຶ້ງເອີ້ນນະຄອນໄກສອນ ເພາະວ່າເພິ່ນຫາກະປ່ຽນມາປີກ່ອນເນາະທຸກຄົນ ກໍເລີຍເອີ້ນແຕ່ວ່າໄປສະຫວັນຄືເກົ່າ.